ສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເພື່ອນໆ ທາງຊ່ອງຢູທູບ ສາຍລົມຖິ່ນເຊໂນ Channel ພີ່ນ້ອງ. ມື້ນີ້ມາພົບກັບສາຍລົມຄືເກົ່າທາງຊ່ອງຢູທູບນະພີ່ນ້ອງເນາະ. ມື້ນີ້ມາແບບບັນຍາກາດລົມເຢັນມາກໆເລີຍ ຢູ່ໃຕ້ຮົ່ມມະມ່ວງເນາະ ຢູ່ທີ່ເຮືອນຂອງສາຍລົມນັ້ນເອງທຸກຄົນ. ຕອນນີ້ ມື້ນີ້ກໍລົມຄືເກົ່າພີ່ນ້ອງ ບັນຍາກາດຍັງລົມຢູ່ເນາະ ເພາະວ່າມັນກໍຍັງບໍ່ທັນວິດລະດູໜາວນະ ຕາມສັງເກດນີ້ ມັນກໍຍັງໜາວໃນຕອນກາງຄືນຢູ່ພີ່ນ້ອງ. ສຳລັບອາກາດ ມື້ນີ້ມີຂ່າວດີຈະມາໃຫ້ພີ່ນ້ອງໄດ້ເບິ່ງເນາະ. ສຳລັບຕອນນີ້ພີ່ນ້ອງ ພິນເນາະ ພິນ ຫຼືວ່າ Google AdSense ຂອງນ້ອງປາມຸ້ຍກໍໄດ້ມາແລ້ວທຸກຄົນ. ຕອນນີ້ຫຼັງຈາກວ່າທີ່ຂໍໄປຫຼາຍໆເທື່ອເນາະ ຈົນໄດ້ໃຊ້ບັດປະຈຳຕົວຢັ້ງຢືນແທນນະພີ່ນ້ອງ. ຕອນນີ້ກໍມາຮອດເນາະ ເພາະວ່າໄດ້ຂໍໄປຄົບສີ່ເທື່ອແລ້ວຂອງນ້ອງປາມຸ້ຍກັນ. ຕອນນີ້ແມ່ນ AdSense Google AdSense ຫຼືວ່າພິນກໍໄດ້ມາຮອດເມືອງລາວແລ້ວພີ່ນ້ອງເນາະ ມາຮອດເຊໂນເປັນທີ່ຮຽບຮ້ອຍແລ້ວ ສຳລັບຂອງນ້ອງປາມຸ້ຍ. ແຕ່ວ່າຕອນນີ້ຈັກໜ່ອຍສາຍລົມຈະເອົາອອກໄປໃຫ້ນ້ອງປາມຸ້ຍຢູ່ທີ່ຮ້ານຂອງນ້ອງປາມຸ້ຍເນາະ ໄປໃຫ້ປາມຸ້ຍໄດ້ເບິ່ງ. ອັນທີ່ຈິງກະຢືນຢັນຕົວຕົນສຳເລັດແລ້ວເນາະພີ່ນ້ອງ ໄດ້ໃສ່ບັດປະຈຳຕົວຢືນຢັນແທນແລ້ວສຳລັບນ້ອງປາມຸ້ຍ. ແຕ່ວ່າເອົາໄວ້ເບິ່ງເປັນທີ່ລະນຶກ ເປັນທີ່ລະລຶກນະພີ່ນ້ອງເນາະ ເປັນທີ່ລະລຶກສຳລັບການທຳຢູທູບ ວ່າເຮົາຂໍພິນ ກະພິນໄດ້ມາແລ້ວເນາະ ສຳລັບຊ່ອງນ້ອງປາມຸ້ຍເນາະ. ເກັບໄວ້ເປັນທີ່ລະລຶກ ໄວ້ເປັນທີ່ຫຍັງເພິ່ນເອີ້ນ ເພື່ອຄວາມພູມໃຈເນາະ ງ່າຍໆຊະ. ເພາະວ່າຄັ້ງໜຶ່ງເຮົາກໍຂໍໄປ ມັນກໍມາແລ້ວເປັນທີ່ຮຽບຮ້ອຍ ສຳລັບພິນຂອງນ້ອງປາມຸ້ຍ. ຕອນນີ້ກຳລັງຈະອອກໄປໃຫ້ນ້ອງປາມຸ້ຍຢູ່ທີ່ຮ້ານເນາະ ໄປໃຫ້ນ້ອງປາມຸ້ຍໄດ້ເບິ່ງນຳກັນວ່າ ນ້ອງປາມຸ້ຍຈະຕື່ນເຕັ້ນສ່ຳໃດເນາະ ຫຼັງຈາກວ່າທີ່ໄດ້ເຫັນພິນ ຫຼືວ່າ Google AdSense ຂອງຕົວເອງເນາະພີ່ນ້ອງ. ຕອນນີ້ໄປພົບກັນຢູ່ທີ່ຮ້ານຂອງນ້ອງປາມຸ້ຍສາວລາວໄດ້ເລີຍເນາະພີ່ນ້ອງເນາະ. ຕອນນີ້ມາຢູ່ທີ່ຮ້ານຂອງນ້ອງປາມຸ້ຍແລ້ວທຸກຄົນ ເອົາພິນມາໃຫ້ນ້ອງເພິ່ນເນາະ ນີ້ເດ້ນະ AdSense Google AdSense ຫຼືວ່າພິນນັ້ນເອງທຸກຄົນ ຢູ່ທີ່ຮ້ານຂອງນ້ອງປາມຸ້ຍສາວລາວເນາະ. ຕອນນີ້ນ້ອງເພິ່ນກໍກຳລັງຕຽມສະຖານທີ່ພີ່ນ້ອງ ເປີດຮ້ານນີ້ເນາະ ຊິຂາຍຫຍັງເກາະ ຂາຍຜົນລະໄມ້ບໍ່? ມີຂາຍແຕ່ຜົນລະໄມ້ບໍ່? ມີ ຫຼືຂາຍຫຍັງແດ່? ເອີ ນ້ຳປາບໍ່ຂາຍ. ສະບາຍດີປ້າມຸ້ຍເດີພີ່ນ້ອງ. ມື້ນີ້ອ້າຍເພິ່ນກະມີຂ່າວດີມາແຈ້ງໃຫ້ນ້ອງອີກແລ້ວເນາະ ເຊິ່ງວ່າພາຍໃນເດືອນຫຼັງນີ້ກັບເດືອນນີ້ກະຄືການເລີ່ມຕົ້ນເດືອນນີ້ ເດືອນ 3 ນີ້ເນາະ ກະຄືເດືອນ 3 ມີນາເນາະ ມີນາແລ້ວ ເພິ່ນບໍ່ໄດ້ຊິມີເຈົ້າ ກະ ອັນ ເພິ່ນກໍມາແຈ້ງຂ່າວດີໃຫ້ນ້ອງອີກແລ້ວເນາະພີ່ນ້ອງ. ມາລຸ້ນກັນວ່າຂ່າວດີທີ່ມາບອກນ້ອງຫັ້ນແມ່ນຂ່າວດີຫຍັງເນາະພີ່ນ້ອງ. ຕອນນີ້ປ້າມຸ້ຍກໍກະກຽມເຄື່ອງຂາຍເປີດຮ້ານເນາະ ເພາະວ່າຮ້ານນ້ຳປັ່ນເຮົາບໍ່ໄດ້ເປີດ ມີແຕ່ເປີດຂາຍໝາກໄມ້ດອງ ແລ້ວກະໝາກໄມ້ ໝາກມ່ວງ ໝາກຫຍັງນີ້ແຫຼະເນາະພີ່ນ້ອງເນາະ. ເພາະວ່າອາກາດຍັງໜາວຢູ່ ຍັງບໍ່ປ່ຽນເປັນຮ້ອນເນາະພີ່ນ້ອງ. ເດືອນນີ້ກໍຄືຍັງໜາວຢູ່ເນາະ. ຊິເຂົ້າເດືອນເມສາແລ້ວເນາະ. ແມ່ນ ຊິເຂົ້າ ເມສາ. ແມ່ນ ເດືອນນີ້ປົກກະຕິເປັນຍາມທີ່ຮ້ອນເດ້ເນາະພີ່ນ້ອງ ແຕ່ເພິ່ນກໍຍັງໜາວຢູ່ເນາະ. ອາກາດນີ້ສົງໄສເພິ່ນລືມບໍ່ຈັກເນາະ. ລືມແລ້ວ. ເພິ່ນລືມປ່ຽນອາກາດຮ້ອນບໍ່ຈັກເນາະ. ຍັງລົມຢູ່ເນາະ. ແມ່ນ ຍັງລົມຢູ່ພີ່ນ້ອງ. ໄປເບິ່ງນຳກັນວ່າມີຫຍັງພີ່ນ້ອງເນາະ. ໄປ ມາເບິ່ງນຳກັນວ່າມີຫຍັງ ມາລຸ້ນດ້ວຍກັນທຸກຄົນ. ນີ້ ນີ້ ນີ້ມາເບິ່ງນີ້ພີ່ນ້ອງນີ້. ອັນນີ້ກໍຄືພິນນະທຸກຄົນເນາະ ເອົາມາໃຫ້ນ້ອງປາມຸ້ຍ. ກໍຄືຮູ້ນຳກັນພີ່ນ້ອງ ຕອນນີ້ຊ່ອງເພິ່ນກໍໄດ້ຢືນຢັນຕົວຕົນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແຕ່ວ່າເອົາມາໄວ້ເພື່ອເປັນທີ່ລະລຶກ ຫຼືວ່າເອົາໄວ້ເພື່ອເປັນຫຍັງເອີ້ນ ຄວາມຊົງຈຳທີ່ດີໃນການເຮັດຢູທູບ ເພາະວ່າຄັ້ງໜຶ່ງກໍໄດ້ຂໍໄປຫັ້ນນະ ເຮົາກໍຕອນນີ້ຖືວ່າໄດ້ມາແລ້ວພີ່ນ້ອງ. ສ່ວນຊ່ອງນ້ອງປາມຸ້ຍນີ້ແມ່ນຢືນຢັນຕົວຕົນຜ່ານບັດປະຈຳຕົວເປັນທີ່ຮຽບຮ້ອຍແລ້ວ ໄດ້ເງິນແລ້ວ. ແຕ່ວ່າພິນຫາກໍມາພີ່ນ້ອງ ພິນມາຕາມຫຼັງຫັ້ນນະພີ່ນ້ອງເນາະ ຈະເປັນປະມານນັ້ນ. ແຕ່ເອົາໄວ້ເປັນທີ່ລະລຶກ ງ່າຍໆຊະພີ່ນ້ອງເນາະ ເອົາໄວ້ເປັນທີ່ລະລຶກ ເອົາໄວ້ເປັນຄວາມປະທັບໃຈນະ ເອົາໄວ້ເບິ່ງ ເກັບໄວ້ນະນ້ອງປາມຸ້ຍເນາະ ຖືວ່າໂອເຄ. ໂດຍ. ກໍຍັງມີອີກຫຼາຍຊ່ອງພີ່ນ້ອງຕອນນີ້ ໂດຍສະເພາະຊ່ອງນ້ອງບຸບຜາກໍກຳລັງຂໍໄປສອງເທື່ອພີ່ນ້ອງ ຟັງເບິ່ງເນາະ ສອງເທື່ອ. ຊ່ອງນ້ອງບຸບຜາ ຊ່ອງສອງສາວລາວເຊໂນກໍກຳລັງຕອນນີ້ດຳເນີນການໃຫ້ຢູ່ ສາຍລົມກຳລັງດຳເນີນການໃຫ້ຢູ່ຕອນນີ້ພີ່ນ້ອງເນາະ. ຕອນນີ້ນ້ອງປາມຸ້ຍກໍສຳເລັດແລ້ວພີ່ນ້ອງ ຄວາມສຳເລັດອີກກ້າວໜຶ່ງຂອງນ້ອງປາມຸ້ຍນີ້. ອັນນີ້ກໍຄືຄວາມປະທັບໃຈສຸດໆເລີຍເນາະ ຂອງເຮົາ ທີ່ແບບວ່າເຮົາກະເຮັດດ້ວຍນ້ຳພັກນ້ຳແຮງ ກໍຄືການເຮົາເຮັດຊ່ອງຢູທູບເນາະພີ່ນ້ອງ ຈົນສາມາດໄດ້ພິນມາເນາະ. ເຖິງວ່າເຮົາຊິໄດ້ອັນນຳຫຼັງ ແຕ່ວ່າຢ່າງໜ້ອຍມັນກໍເປັນສິ່ງທີ່ປະທັບໃຈ ແລະ ເປັນສິ່ງທີ່ມີຄ່າເນາະ ທີ່ອ້າຍສາຍລົມເພິ່ນກໍດີ້ນລົນໃຫ້ເຮົາ ແບບວ່າຄອຍເຮົາຕະຫຼອດ ຈົນເປັນເທື່ອທີສີ່ເນາະ ຈຶ່ງຈະໄດ້ເນາະພີ່ນ້ອງ. ແຕ່ປ້າມຸ້ຍຫາເອົາປະກອບດ້ວຍບັດປະຈຳໂຕແລ້ວ ແຕ່ວ່າພິນມານຳຫຼັງກໍຄືເປັນສິ່ງທີ່ມີຄ່າທີ່ສຸດເນາະ. ເຖິງວ່າຊິບໍ່ມາໃນຮູບແບບທີ່ຍິ່ງໃຫຍ່ ແຕ່ອັນນີ້ກໍຄືສິ່ງທີ່ມີມູນຄ່າມະຫາສານທີ່ສຸດເນາະ ເພາະວ່າເປັນສິ່ງທີ່ເຮົາຈະໄດ້ນຳໃຊ້ເປັນປະຈຳ ແລະກະຊ່ວຍຄອບຄົວເຮົາເນາະ. ເພາະວ່າເຖິງວ່າຈະເປັນແຜ່ນເຈ້ຍສີຂາວນີ້ ແຕ່ເປັນເງິນທີ່ອັນລ້ຳຄ່າທີ່ສຸດເລີຍເນາະພີ່ນ້ອງເນາະ. ດີໃຈທີ່ສຸດເລີຍທີ່ໄດ້ເພິ່ນມາເນາະ. ທຳອິດກະບໍ່ຄິດວ່າໂຕເອງຊິໄດ້ແລ້ວເນາະ ເພາະວ່າເຮົາປະກອບດ້ວຍບັດປະຈຳໂຕແລ້ວເນາະອ້າຍ ກະເລີຍວ່າຄືຊິບໍ່ໄດ້ພິນແລ້ວ ແຕ່ຢ່າງໜ້ອຍເຮົາກະຍັງບໍ່ໄດ້ເສຍໃຈພີ່ນ້ອງ ຍັງມີມາໄດ້ ຖືວ່າດີສຸດໆເລີຍ. ຈະປະມານນັ້ນເນາະທຸກຄົນເນາະ. ມື້ນີ້ກະເອົາມາໃຫ້ເພິ່ນເບິ່ງໄວ້ເປັນທີ່ລະລຶກ ສຳລັບພິນ ຫຼືວ່າ Google AdSense ເນາະພີ່ນ້ອງເນາະ ຂອງນ້ອງປ້າມຸ້ຍສາວລາວ ປະມານນັ້ນທຸກຄົນ. ຕໍ່ໄປກໍຍັງມີອີກຫຼາຍຊ່ອງພີ່ນ້ອງທີ່ສາຍລົມດູແລໃຫ້ຢູ່ ກໍຄືຊ່ອງອາໄທ Channel ເນາະ ຊ່ອງນ້ອງບຸບຜາ ຊ່ອງສາວລາວ Channel ຫັ້ນ ຕອນນີ້ກໍກຳລັງດຳເນີນການຢູ່ພີ່ນ້ອງ. ລໍຖ້າຕໍ່ໄປວ່າຈະມາໃນຮູບແບບໃດເນາະ ພີ່ນ້ອງເນາະ. ຕອນນີ້ກໍໄດ້ມອບພິນໃຫ້ນ້ອງປ້າມຸ້ຍສາວລາວເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ສຳລັບມື້ນີ້ຄລິບຂອງສາຍລົມຖິ່ນເຊໂນ Channel ພີ່ນ້ອງ ເປັນການອັບເດດຂ່າວສານຢູ່ທາງຊ່ອງຢູທູບສາຍລົມຖິ່ນເຊໂນ ແລ້ວກະຊ່ອງນ້ອງປ້າມຸ້ຍນຳພີ່ນ້ອງເນາະ. ຝາກພີ່ນ້ອງຕິດຕາມນຳກັນ ຊ່ອງອ້າຍນ້ອງເຮົາມື້ນີ້ເນາະພີ່ນ້ອງເນາະ. ນີ້ສຳລັບນ້ອງປ້າມຸ້ຍກໍໄດ້ ເພິ່ນກໍດີໃຈຫຼາຍໆເນາະພີ່ນ້ອງເນາະ. ໂດຍ ດີໃຈບໍ່ນ້ອງ? ຕື່ນເຕັ້ນແຮງຂະໜາດເນາະພີ່ນ້ອງ ທີ່ແບບວ່າໄດ້ພິນໃນມື້ນີ້ເນາະ ເພາະວ່າພິນກໍເປັນການທີ່ເຮົາລໍຄອຍມານານແສນນານ ຕັ້ງແຕ່ເລີ່ມຕົ້ນເຮັດເລີຍເນາະ. ແມ່ນ ເພາະວ່າເຮົາກໍແບບຄອງຄອຍໃນການເອົາພິນຢູ່ແລ້ວເນາະພີ່ນ້ອງ ແລະມື້ນີ້ເຮົາກໍດີໃຈສຸດໆເລີຍທີ່ເຮົາໄດ້ພິນໃນມື້ນີ້ເນາະ. ຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ເຮົາທັງສອງນີ້ເດີພີ່ນ້ອງ ເພາະວ່າເຮົາໄດ້ຮັບພິນແລ້ວ. ຈັ່ງໃດກໍຢ່າລືມພີ່ນ້ອງ ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບນີ້ແລ້ວ ກໍຢ່າລືມຊ່ວຍເປັນກຳລັງໃຈໃຫ້ຊ່ອງປ້າມຸ້ຍສາວລາວ ແລ້ວກໍສາຍລົມຖິ່ນເຊໂນ Channel ເດີພີ່ນ້ອງເດີ. ຊ່ອຍນ້ອງນະ ຊ່ອຍນ້ອງເຮັດຢູທູບ. ໂດຍ ແລ້ວກໍຍັງມີອີກຫຼາຍຊ່ອງດອກພີ່ນ້ອງເນາະ ແລ້ວຈະມາອັບເດດຂ່າວສານທາງຫຼາຍໆຊ່ອງໃຫ້ເບິ່ງນຳກັນອີກພີ່ນ້ອງ ທີມງານເຊໂນຂອງເຮົານຳກັນພີ່ນ້ອງເນາະ. ສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ພີ່ນ້ອງ. ຂອບອົກຂອບໃຈທຸກໆການຕິດຕາມຮັບຊົມນະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ບາຍບາຍ. ສະບາຍດີ. ສະບາຍດີພີ່ນ້ອງ.